ສະບາຍດີ ມາພົບກັບລິນ ສາວຫຼວງພະບາງພາກິນ. ມື້ນີ້ພາພີ່ນ້ອງມາກິນແກງໝາກໝີ່. ໂອ້ຍ ເປັນຕາແຊບ ຫອມໆ ແກງໃສ່ນ້ຳຢານາງຂຸ້ນໆ. ບາດ ພີ່ນ້ອງເອີຍ ແມງວັນກະຢາກນຳ. ມີເຂົ້າພ້ອມ. ຍັງຮ້ອນໆຢູ່. ໃສ່ມະເຂືອອ່ອນນຳ. ບໍ່ໄຫວ ຍາມຮ້ອນ ແມງວັນຫຼາຍ. ໝາກໝີ່. ຜູ້ໃດບໍ່ເຄີຍກິນແກງໝາກໝີ່ໃສ່ນ້ຳຢານາງ ລອງເຮັດກິນເບິ່ງເດີ ແຊບ ແຊບ. ໝາກໝີ່ຂ້ອຍມັກແຕ່ຢ່າງດຽວນີ້ແຫຼະ ເອົາມາແກງ. ແກງເຮັດແບບແກງໜໍ່ເນາະ ແຕ່ວ່າເຮົາເອົາໝາກໝີ່ໃສ່ ແລ້ວກໍຜັກເຮົາໃສ່ຕາມໃຈເຮົາເລີຍ ຊິໃສ່ຜັກເນົ່າ ໃສ່ມະເຂືອອ່ອນ ຫຼືວ່າໃສ່ຜັກຂະແຍງ ໃສ່ຜັກອື່ນໆເນາະ. ສາມາດໃສ່ໄດ້ຕາມໃຈເຮົາຕ້ອງການເລີຍເນາະ. ນ້ຳຢານາງແບບ ຂຸ້ນໆໄປເລີຍເນາະ ແຊບ. ແມງວັນນີ້ກໍຫຼາຍຫຼາຍ. ບໍ່ລົ້ມບໍ່ເລີກແມງວັນນີ້. ມາເດີ ຜູ້ໃດຢາກກິນເຂົ້າ ກິນເຂົ້ານຳກັນເດີ. ແຊບ ເຂັ້ມຂຸ້ນ. ແກງໝີ່ອ່ອນ. ໃສ່ລູກໝູນຳ ຫອມ. ມາເດີ ມາເດີ ໃຜຍັງບໍ່ໄດ້ກິນເຂົ້າລະມາເດີ ກິນນຳກັນ ແຊບໆ. ໃສ່ຜັກເນົ່າຫຼາຍໆ ແຊບ. ມື້ນີ້ອາກາດຮ້ອນ ເຮັດແກງໝາກໝີ່ຮ້ອນໆໃສ່ ເຫື່ອແຕກເລີຍພີ່ນ້ອງ. ດູກໝູ. ເປື່ອຍແຮງ. ຜູ້ໃດມີວິທີແກງໝາກມີ້ທີ່ເປັນວິທີອື່ນກໍແນະນຳເຂົ້າມາໄດ້ເດີ້ ແຕ່ວ່າສຳລັບສ່ວນຕົວມັກແບບນີ້ເນາະ. ແມງວັນກໍຫຼາຍ. ເຫື່ອກໍອອກ. ເຮັດຄຳໃຫຍ່ເລີຍເນາະ. ອີ່ມຄັກ. ຄຳສຸດທ້າຍ ອີ່ມແຮງ. ແມງວັນນີ້ກໍໄດ້. ເອົາລະ ຄືເກົ່າເດີ້ ຝາກກົດຕິດຕາມ ກົດໄລ ກົດແຊໃຫ້ດ້ວຍເດີ້ ເພື່ອທີ່ຈະບໍ່ພາດຄລິບຕໍ່ໄປເນາະ. ມື້ນີ້ກະອີ່ມແຮງ ມັກເດີ້ ແກງໝາກມີ້ນີ້ ກິນຕະຫຼອດຢູ່. ຖ້າຜູ້ໃດມັກຄລິບນີ້ກະຝາກກົດຕິດຕາມເດີ້ ຢ່າລືມກົດກະດິ່ງເດີ້ ເພື່ອຈະບໍ່ພາດຄລິບຕໍ່ໄປ. ສະບາຍດີ.